ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະ. ຕອນນີ້ເຮົາຢູ່ທີ່ຕະຫຼາດເມືອງຊົນທຸກຄົນ ຫຼືວ່າເຮົາຊິເຂົ້າຕະຫຼາດເມືອງຊົນເນາະ ບ່ອນພາກລົດກໍວ່າແມ່ນເນາະ. ກໍຄືມື້ນີ້ເຮົາໄດ້ມາຊື້ຂອງກິນໃຫ້ປ້າໃບເພິ່ນທຸກຄົນ ມື້ອື່ນເປັນມື້ງາມຍາມດີເນາະ ກໍຄືມື້ເອົາເສົາລົງຫຼຸມທຸກຄົນເນາະ. ແລ້ວກະຈະໄປຍໍເຮືອນເພິ່ນທຸກຄົນ ຄືເຮົາເວົ້າອັນຊາວບ້ານກະຫຼາຍຄົນເຕີບເນາະ. ຕອນນີ້ເຮົາຊິໄປຫາຊື້ຂອງຄົບຂອງກິນທຸກຄົນ ເຮົາບໍ່ຮູ້ວ່າຊິເອົາຫຍັງແດ່ເນາະ. ກໍຄືຢູ່ເຮືອນເພິ່ນກໍໄດ້ໄກ່ສອງໂຕທຸກຄົນ ກໍຄືໄກ່ຜູ້ກັບໄກ່ແມ່ເນາະ. ແຕ່ວ່າເຮົາຊິໄປຊື້ຂອງກິນເພີ່ມເລັກໆນ້ອຍໆທຸກຄົນ ຢູ່ທີ່ຕະຫຼາດເນາະ. ມື້ອື່ນນີ້ຈະເປັນມື້ງາມຍາມດີເນາະທຸກຄົນ ມື້ອອກໃໝ່ສາມຄ່ຳ. ຈະໄດ້ຍໍເຮືອນເນາະທຸກຄົນເນາະ. ບໍ່ຮູ້ວ່າອອກໃໝ່ຫຼືແຮມເນາະ ບ່າວສັນຍາກໍລືມແລ້ວທຸກຄົນ. ນອກຈາກຖາມຊາວບ້ານເນາະ. ໂອ້ ກ່ອນອື່ນເຮົາຊິໄປແລກເງິນກັນທຸກຄົນ ວ່າຊິແລກໄດ້ຫຼືບໍ່ເນາະ. ເພາະວ່າບ່າວສັນຍາເອົາເງິນກີບທຸກຄົນ ແລະ ຢາກໄປຖັ່ງນ້ຳສ້າງເນາະ ເຂົາເຈົ້າບໍ່ເອົາເນາະ. ເຮົາກໍຈະໄດ້ຫາປ່ຽນ ຫຼືວ່າຫາແລກປ່ຽນກໍວ່າແມ່ນທຸກຄົນ. ນີ້ທຸກຄົນ ຫຼັງຈາກເຮົາເອົາເງິນເອື້ອຍນ້ອຍຈາກ USA ເນາະທຸກຄົນ ເຮົາກໍໄດ້ມາປ່ຽນເປັນທີ່ຮຽບຮ້ອຍນຳອ້າຍເພິ່ນເນາະ ຫຼືວ່ານຳຄົນທີ່ຮູ້ຈັກທາງອ້າຍໂບເພິ່ນທຸກຄົນ. ເທົ່າໃດອ້າຍ? 3,190,000. 3,190,000. ແມ່ນ. ອໍ ທຸກຄົນ ເຮົາຈະປ່ຽນເປັນເງິນບາດເນາະ. ເຮົາຊິໄປສະໄພອັນຫຍັງແຫຼະ ເອື້ອຍເພີນເພິ່ນທຸກຄົນ ເພາະວ່າເຮົາບໍ່ໄດ້ບອກວ່າຊິຖັ່ງ ຫຼືວ່າຊິອັນເຈາະນ້ຳສ້າງບາດານໃຫ້ເພິ່ນ ເຮົາບໍ່ໄດ້ບອກເພິ່ນເລີຍ. 3 ລ້ານ 190,000. ເອົາອ້າຍ 3 ລ້ານນີ້ 190,000 ເນາະທຸກຄົນ. ໄດ້ເປັນທີ່ຮຽບຮ້ອຍເງິນບາດບາດນີ້ເນາະ. ເຮົາກໍໜ້າຊິເຈາະປະມານວ່າມື້ຮືທຸກຄົນ ໂດຍ ປະມານວ່າມື້ຮືເນາະ ເພາະວ່າອັນມື້ອື່ນຈະຕັ້ງເສົາໃຫ້ເພິ່ນ ຫຼືວ່າຈະເຮັດເຮືອນໃຫ້ເພິ່ນເນາະທຸກຄົນ. ທຸກຄົນ ໄດ້ເປັນທີ່ຮຽບຮ້ອຍແລ້ວ. ຈັ່ງໃດກໍຂອບໃຈເດີອ້າຍເດີ ເພາະວ່າຮ້ານແລກປ່ຽນເພິ່ນປິດກ່ອນທຸກຄົນເອີຍ. ບ່າວສັນຍາເລີຍມາປ່ຽນນຳອ້າຍໂບເພິ່ນເນາະ. ບັດນີ້ເຮົາຊິໄດ້ໄປຫາຊື້ຂອງຄົບຂອງກິນທຸກຄົນ. ພຸ້ນແຫຼະ ຢູ່ທີ່ຕະຫຼາດເມືອງຊົນເນາະ ເມືອງຊົນນະບູລີ. ຕອນນີ້ກໍເວລາ 2 ໂມງປາຍທຸກຄົນເນາະ ເພາະວ່າເຮົາຢາກມາຊື້ຕອນເຊົ້າຢ້ານບໍ່ທັນ ເພື່ອຊິເຮັດຄົບເຮັດກິນ. ເພາະວ່າເອື້ອຍເພີນເພິ່ນຈະເຮັດກັບຜົວເນາະທຸກຄົນເນາະ ເຮັດເພື່ອຊາວບ້ານມາປຸກມາຍໍເນາະ. ເອົາເຂົ້າໄປແດ່. ເຮົາຈະໄປຊື້ຊ່ອຍແມ່ເພິ່ນເນາະ. ອັນໝູໂລເທົ່າໃດເອື້ອຍ? ແສນເຈົ້າ. ໂລລະແສນ. ໜ້າຈະເອົາໂລໜຶ່ງເນາະທຸກຄົນເນາະ. ເອົາໝູນີ້ເດີ ໂລໜຶ່ງເດີ. ເດີໄປຊຸມໆ. ໂອ້ ມາແລ້ວ ມາແລ້ວ. ເອົາ ສະບາຍດີ. ສະບາຍດີ. ຊິຊື້ຜັກຊ່ອຍເຈົ້ານີ້ແຫຼະ. ກະຕ໊ອບຮະ ກະຕ໊ອບມອບໃຫ້ທາງບ່າວຫຼ້າ ເພາະວ່າອັນ ແມ່ນ ເພາະວ່າຂ້ອຍຊິຢູ່ອັນໃນບ້ານນາຍາງນີ້ທຸກຄົນເນາະ. ເຮົາຈະຊື້ຜັກພໍໄດ້ໃຫ້ຊາວບ້ານ. ເທົ່າໃດນີ້ຮະ? ອັນລະຫ້າ ອັນນີ້ລູກກໍດີ ແລ້ວກະເຮົາຊິຊື້ ຊິຍໍເຮືອນມື້ອື່ນ. ຜັກເສີມ ເອົາບໍ່ຜັກເສີມ? ເອົາ ຜັກຫອມໃບເປ້ມີບໍ່? ບໍ່ມີ. ເອົາຜັກອັນນີ້ປະມານອັນໜຶ່ງກໍພໍແລ້ວເນາະທຸກຄົນເນາະ. ໂອ້ ຜັກຫອມມີສັກໜ້ອຍເລີຍ. ເບິ່ງໃຫ້ອັນ ໂດຍ ໃນບ້ານນາຍາງ. ໂດຍ ໂດຍ ໂດຍ. ເພາະວ່າເຮົາຊິຢູ່ເຂດໃນບ້ານນາຍາງຈົນກວ່າສຳເລັດ. ໂດຍ ຂອບໃຈຫຼາຍໆເດີ. ນີ້ທຸກຄົນເນາະ ເພິ່ນກະຕິດຕາມຢູ່ເນາະ ທັງນ້ອງອາເບີຍ ທັງບ່າວຫຼ້າບ່າວພອນ ເພິ່ນກະຕິດຕາມໝົດເນາະ. ໂດຍ. ເອົາແນວລະໜ້ອຍບໍ່? ເອົາແນວລະໜ້ອຍ. ໝາກແຕງນີ້ຖົງເທົ່າໃດ? ໝາກແຕງ ຖົງລະ 10. ຖົງລະ 10 ເອົາສອງຖົງ. ເອົາຜັກບົວມາໃຫ້ແດ່ ມັດໜຶ່ງ. ເອົາຜັກບົວແດ່ ເອົາແບບງາມໆຫັ້ນນະ. ຜັກບົວມາໃຫ້ອ້າຍນະ. ມັດດຽວກໍພໍ. 20 30 40 ພໍບໍ່ລະ? ພໍ ພໍ ພໍ. ເອົາອັນ ໝາກເລັ່ນກັບໝາກນາວນີ້ດູ. ເປັນ 10 ເນາະ. ເປັນ 10. 55. ແຕ່ເຮົາບໍ່ຮູ້ວ່າອັນໝາກຫຸ່ງມີບໍ່ຍາມນີ້? ມີໝາກຫຸ່ງ. ໃສໝາກຫຸ່ງ? ໝາກຫຸ່ງເຂົາອັນ ຊິເອົາໜ່ວຍໜຶ່ງດອກ. ແມ່ເຖົ້າອັນນັ້ນເດ້. ໃສ ແມ່ເຖົ້າກະເລ່ນ ໄປຕຳສູ່ຄົນກິນ. ເອົາໜ່ວຍໜຶ່ງນີ້. ນີ້ເອົາໜ່ວຍໜຶ່ງ. 15,000 ກີບ. ໂອເຄ ໂອເຄ 15,000 ເນາະທຸກຄົນເນາະ. ພໍໄດ້ຕຳ ຫຼືວ່າຕຳສົ້ມຕຳໃຫ້ເພິ່ນເນາະທຸກຄົນເນາະ. FC ເມືອງຊົນເດີ. ໂດຍ ໂດຍ ໂດຍ. ຄົນທີ່ມີເງິນເມືອນາມາຈັ່ງຊີ້ແຫຼະ ແມ່ວ່າຊີ້ແລ້ວ. ບ້ານເກີດເຮົາຢູ່ສະໜາມໄຊ. ໂດຍ. ບ້ານເມຍຢູ່ໃສ? ໃສເຕີ ບໍ່ ບ້ານເມຍຢູ່ໃສ? ດົງນາງາມ. ດົງນາງາມ ອັນນີ້ ໂອ້ຍ ບ້ານເຮົາເອງ ທີ່ປຶກສາ. ທັງແມ່ເພິ່ນກະເຮັດຊ່ວຍກັນເນາະ. 55 ໂອເຄ. 55 ໃສ່ 15. 55 ເນາະທຸກຄົນເນາະ. ກະຄືເຮົາຊິຊື້ໝູປະມານໂລໜຶ່ງ ເພາະວ່າເຮົາມີໄກ່ຢູ່ບ້ານເນາະທຸກຄົນ. ເຮົາບອກຄົນກະບໍ່ໄດ້ຫຼາຍພໍປານໃດ. ໂດຍ ເອື້ອຍໃບປາເພີນ. ເຄີຍເຫັນຢູ່ບໍ່? ເຫັນ ເຫັນແຕ່ມື້ທຳອິດ. ອໍ ເຄີຍເຫັນແຕ່ໃນຄລິບເນາະ. ໂດຍ ເພິ່ນບໍ່ມີອີ່ຫຼີລໍ? ແລ້ວກະອັນ ອັນນັ້ນແບບວ່າຖາກຂີ້ເຖີຊື່ໆ. ນ້ຳ ເຂົາກໍໄດ້ຍິນ ຂອບໃຈແຮງໆ. ແມ່ນ ເພາະວ່າອ້າຍກໍເປັນຄົນບໍ່ເຕັມເດ້ ອ້າຍຄົນກິນຢາເດ້. ແຕ່ດຽວນີ້ອ້າຍເພິ່ນເສຍແລ້ວ ຄົນທີ່ຕີຫັ້ນເສຍໄປແລ້ວ. ກໍໜ້າສົງສານເພິ່ນເນາະທຸກຄົນ ເພາະວ່າເພິ່ນຜູ້ທີ່ອັນສະຕິ ຫຼືວ່າສະໝອງເສື່ອມນັ້ນເອງເນາະ. ກໍເຮົາກໍໜ້າສົງສານທັງເອື້ອຍເພີນເພິ່ນ ແລ້ວກໍລູກເຕົ້າເນາະທຸກຄົນ. ຈັ່ງໃດເຮົາກໍຂອບໃຈທັງເອື້ອຍນ້ອຍຈາກ USA ທີ່ໄວ້ໃຈບ່າວສັນຍາໃຫ້ເປັນສະພານບຸນໃຫ້ເນາະທຸກຄົນ. ຈັ່ງໃດກໍຂອບໃຈຫຼາຍໆທັງເອື້ອຍເພິ່ນເນາະ. ຫຼາຍເຕີບແລ້ວທຸກຄົນນີ້ເນາະ. ໂດຍ ໂດຍ ຂອບໃຈຫຼາຍ ໆ. ເມືອງຊົນເຮົາ. ໂດຍ ໂດຍ ເອົາໄປກ່ອນເດີບັດນີ້. ເຮົາຈະຊື້ຊີ້ນໝູນີ້ເນາະທຸກຄົນ ໂລໜຶ່ງເນາະ ເພາະວ່າເຮົາຊິຫາເປັດໄກ່ເພີ່ມທຸກຄົນ ທີ່ເຫຼືອເນາະ. ໝູກໍໂລລະແສນເນາະທຸກຄົນ. ເອົາເອື້ອຍ. ຂອບໃຈເຈົ້າ ນີ້ເດີ. ມັດໃຫ້ຂ້ອຍແດ່ເດີ ຂ້ອຍຊິຖິ້ມໃສ່ຖົງ. ໂອເຄ. ໄດ້ຫຼາຍເຕີບແລ້ວທຸກຄົນເນາະ. ສ່ຳນີ້ກໍໜ້າຈະພໍ ເພາະວ່າຄົນ 10 ປາຍຄົນທຸກຄົນ. ບັດນີ້ເຮົາກໍຊິໄດ້ຊື້ຄຸແມ່ນອີ່ຫຼີທຸກຄົນເນາະ ຄຸກັບອັນກະຕຸກນ້ຳເນາະ ເພາະວ່າເຮົາຊິໄປໃສ່ນ້ຳ ອັນ ເວົ້າງ່າຍໆທຸກຄົນເນາະ ເຮົາຈະຊື້ນ້ຳຕຸກໃຫຍ່ໃຫ້ເພິ່ນເນາະ ມັນຊິສະດວກສະບາຍ. ເລກບໍ່? ເບິ່ງດູເທິງ ເຂົາຄືມີ ຄືມີຢູ່ ກະຕຸກໜ້າຈະມີທາງນີ້ເນາະທຸກຄົນເນາະ. ກະຕຸກຂາຍບໍ່ເອື້ອຍ? ກະຕຸກອັນ ຢາກໄດ້ສອງຕຸກໄດ້ບໍ່? ຕຸກໃຫຍ່ໄດ໋. ກະຕຸກໃສ່ນ້ຳເຮົາກິນນີ້ລະຫວາ? ໂດຍ ຕຸກຫຼາຍປານໃດ? 40 ກໍໄດ້. ໂອ້ ເອົາແດ່ ເຮົາຈະຊື້ເອົາຕຸກເປົ່າເນາະທຸກຄົນເນາະ ເພາະວ່າໄປໃຫ້ເອື້ອຍເພິ່ນ. ທາງໜ້າບໍ່? ເອີ ທາງໜ້ານີ້ລະ. ໂອ້ ໂດຍ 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 ໂດຍ. ຂີ່ລົດໃຫຍ່ມາບໍ່? ບໍ່ ຂີ່ລົດຈັກ ຢາກໃຫ້ອັນຜູກເຊືອກໃຫ້. ເອີ ຜູກເຊືອກໃຫ້ອ້າຍເດີຫຼອດເດີ. ໃຫ້ຊື້ສອງຕຸກກ່ອນເນາະທຸກຄົນ. ຄຸ ບ່ອນໃດເຂົາຂາຍບໍ່ເອື້ອຍ? ໂອ້ ຫາບໜຶ່ງ ໃຜຢາກເບິ່ງຄຸ? ໂອ້ ໂດຍ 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 ເອົາຫາບໜຶ່ງ. ເຮົາຈະເອົາຫາບໜຶ່ງເນາະທຸກຄົນ ຄຸເບີ 16 ເນາະ. ກະຕຸກຈະເອົາສອງໜ່ວຍທຸກຄົນ. ສອງໜ່ວຍ ສາມໜ່ວຍກໍຈະດີເດ້ທຸກຄົນເນາະ. ເອົາສາມໜ່ວຍກໍໄດ້ ມັດເອົາມັນຈະງ່າຍ. ໂດຍອ້າຍ ເພາະວ່າມື້ອື່ນຊິຍໍເຮືອນຂອງເຂົາເຈົ້າ ແລະຢ້ານບໍ່ມີນ້ຳກິນ. ຄັນເຮົາຊື້ຕຸກນ້ອຍພັດມັນເປັນໄປບໍ່ໄດ້ຫັ້ນນະ ຄົນມັນຫຼາຍແມ່ນບໍ່? ເຮົາຕ້ອງຊື້ຕຸກໃຫຍ່ໄວ້ ມັນຈຶ່ງຈະສະດວກສະບາຍເນາະທຸກຄົນເນາະ. ເທົ່າໃດກໍເອື້ອຍນີ້? ຫາບໜຶ່ງ 40 ລະ. 40 ເນາະ. ມັດໃຫ້ຂ້ອຍແດ່ເດີ ໃສ່ຖົງກໍໄດ້. ມັດແຕ່ຫົວມັນນະ ນ້ອງເປັນຈັ່ງໃດຊິເນາະ? ນ້ຳຕານໜ້ອຍເອົາຂຶ້ນມາ ເອົາຂຶ້ນລະ ນ້ຳຕານໜ້ອຍຂອງເຮົາ ລົດອັນນັ້ນ ໄອ້ເກີດນະ ສີຟ້າ ກໍເອົາຂຶ້ນແລ້ວກໍເອົານ້ຳຕານໜ້ອຍ ເງິນສອບເລີຍ ຢາກເລີ ເອົາມາສາມສອບເລີຍນະ 40 ເນາະທຸກຄົນເນາະ. ອັນນີ້ຖືກໜ່ວຍລະເທົ່າໃດເກາະ? ໜ່ວຍລະ 40 ຈ້ະ. ໜ່ວຍລະ 40 ອັນນັ້ນກໍ 40 ທຸກຄົນ ກໍພໍດີເປັນ 160,000 ເນາະ ແມ່ນບໍ່? 8 ບວກ 8 16 ເນາະ 160,000 ທຸກຄົນ. ຂອງກິນກໍໜ້າຈະພໍແຫຼະທຸກຄົນເນາະ ເພາະວ່າເຮົາກໍຈະໄດ້ຊື້ຄຸ ແລ້ວກໍກະຕຸກນ້ຳເນາະ ພໍໄດ້ໄປເອົານ້ຳ ເພາະວ່າບ້ານເພິ່ນມັນມີບໍລິສັດເນາະທຸກຄົນ ນ້ຳດື່ມ ຫຼືວ່ານ້ຳສະອາດເນາະ. ໄປເຫັນກະຕຸກເພິ່ນແລ້ວທຸກຄົນເອີຍ ໂອ້ຍ ຕາສົງສານເນາະ ກໍຄືກະຕຸກນ້ອຍໆ ເກົ່າໆເນາະທຸກຄົນ. ແຕ່ເຮົາເມືອນີ້ເຮົາກໍຊິໄດ້ໄປສືບຖາມເບິ່ງກະຕຸກເພິ່ນເນາະ ທາງເອື້ອຍເພິ່ນວ່າ ໃຫ້ເພິ່ນປ່ຽນກະຕຸກຊະເນາະ. ຄືຄຸກໍເຮົາຊື້ຫາບໜຶ່ງທຸກຄົນ ເພາະວ່າເຮົາຂີ່ລົດມໍໄຊມາ ເຮົາບໍ່ໄດ້ຂຶ້ນລົດໃຫຍ່ມາເນາະ. ຖົງເທົ່າໃດເຂົ້າໜົມອັນນີ້? 38. ເອົາຖົງໜຶ່ງ ຊິໄປຕ້ອນລູກເພິ່ນ ເພາະວ່າຊິໄປແວ່ເຮືອນເພິ່ນຕອນແລງເນາະທຸກຄົນເນາະ ເພາະວ່າເຫັນລູກເພິ່ນແລ່ນມາຮັບ ແລ້ວກະບໍ່ມີຫຍັງໃຫ້ ກະໜ້າສົງສານທຸກຄົນ. ເປັນເທົ່າໃດເອື້ອຍ? ຕົວນັ້ນກໍ 160,000 ເນາະ 160,000 ໂດຍ 38 ກໍພໍດີເປັນຢູ່ 198,000 198,000 ເຫຼືອ 2,000 ທຸກຄົນນີ້ເນາະ ມັນເຫຼືອຫຼາຍແທ້ ໂດຍ. ໂອເຄ ຂອບໃຈ ນີ້ຂອງເຈົ້າ ໄລ່ລາຄາສົ່ງໃຫ້ເຈົ້າໄດ໋ ໂດຍ ປົກກະຕິກະຕຸກຂາຍ 45 ເດີ ໂດຍ ໂດຍ ໂດຍ. ໂອ້ ກະຕຸກຫັ້ນຖືກຂາຍ 45 ເນາະ ແມ່ນ ຄັນເອົາຫຼາຍໜ່ວຍຂາຍແບບໃດເອື້ອຍ? ຂາຍໃຫ້ເຈົ້າ 40 ເລີຍ ຄັນເອົາຫຼາຍໜ່ວຍຫັ້ນໃດ ຫຼາຍໜ່ວຍກໍ 40 ອັນນີ້ເພິ່ນຫຼຸດໃຫ້ທຸກຄົນເນາະ ຈັ່ງໃດກໍຂອບໃຈທາງເອື້ອຍເພິ່ນຫຼາຍໆເນາະ ທຸກຄົນ ໄດ້ຄຸໄດ້ນີ້ແຫຼະເນາະ ແຕ່ເຮົາບໍ່ຮູ້ວ່າຊິຖືແບບໃດ ອຸ້ຍ. ເອົ້າ ລືມແລ້ວ. ບໍ່ລຸງພຸງຂົວເລີຍທຸກຄົນເອີຍ. ນີ້ທຸກຄົນເນາະ ເຮົາບໍ່ຮູ້ວ່າເຮົາຊິຖືແບບໃດ. ເບິ່ງ ເອົາລົດອອກກ່ອນທຸກຄົນ. ບໍ່ເງິນນີ້ເຈ້ ຄ່າຝາກລົດເພິ່ນມາລົດໃດ 2,000 ກີບ. ໂອ້ ໂດຍ ເອົາ 2,000 ກີບ. ເອົາ ເຮົາອອກກ່ອນເດີ ຄົນເນາະ. ແຕ່ເຮົາບໍ່ຮູ້ວ່າເຮົາຊິໃສ່ແບບໃດອີກ. ໂອ້ ໜ້າຈະພາຍ ອັນນີ້ໜ້າຈະຄືຢູ່ໄດ໋ເນາະ. ພາຍເອົາແລ້ວ ຈະວ່າບໍ່ແຫຼະ? ເອີ ພາຍເອົາແລ້ວ. ຄຸທຸກຄົນເນາະ. ໂອ້ ດຽວ ເອົາລົດອັນນີ້ຂຶ້ນໃຫ້ລາວແດ່ ລາວຢາກອອກ. ເອົາ ທຸກຄົນ ເຮົາຈະພາຍເອົາເນາະ. ເບິ່ງ ທຸກຄົນ ເຮົາຈະພາຍເອົາແບບນີ້ເນາະ ເພາະວ່າມັນເພື່ອຊິຮອດເຮືອນ ແຕ່ວ່າເຮົາຈະໄວ້ທາງໜ້າ ຫຼືວ່າຄ່ອຍໄປເນາະ ທຸກຄົນເນາະ. ໂອ້ ບໍ່ໄດ້ຖືລົດໃຫຍ່ມາທຸກຄົນ ຖືລົດມໍໄຊມາເນາະ. ຈະເຮັດແບບນີ້ແຫຼະ. ມາຄົນດຽວ ໃຫ້ອີ່ແມ່ເພິ່ນຈັບກ້ອງໃຫ້ກໍວ່າແມ່ນທຸກຄົນ. ໂອ້ ເຈົ້າກໍແນມມາພີ້ເຕ້ ໃຫ້ເຂົາເຫັນ. ໄດ້ຢູ່ດອກ ທາງອີ່ແມ່ເພິ່ນວ່າໃຫ້ແນມໄປແດ່ວ່າເນາະ. ເອີ ແນມກ້ອງມາໄດ້ ຄົນກໍບໍ່ໄດ້ຂີ້ຮ້າຍປານໃດ ຄົນຫຼໍ່ຢູ່. ຫຼໍ່ບໍ່ແມ່? ຫຼໍ່ຫັ້ນແລ້ວ. ໂອ້ ຂອບໃຈຫຼາຍໆເນາະ ທຸກຄົນເນາະ. ເອົາ ທຸກຄົນ ແລ້ວແລ້ວບັດນີ້. ຂອບໃຈເດີອີ່ແມ່ເດີ. ນີ້ ຂອບໃຈ. ອີ່ແມ່ເພິ່ນເປັນຄົນຍາມລົດກໍວ່າແມ່ນເນາະທຸກຄົນເນາະ ບ່ອນເກັບອັນປີ້ລົດເນາະ. ໂອ້ ເອົາ ທຸກຄົນ ບັດນີ້ເຮົາກໍຊິໄດ້ກັບບ້ານເນາະ ເພື່ອຊິຮອດເຮືອນເພິ່ນກໍຍັງໄກເຕີບ ຈາກນີ້ໄປກໍພຸ້ນແຫຼະທຸກຄົນ ປະມານວ່າ 9 ຫຼັກ 10 ຫຼັກພຸ້ນແຫຼະເນາະ ຄຳບອກວ່າເນາະ. ເອົາ ທຸກຄົນ ຈັ່ງໃດກໍຝາກໄປຕິດຕາມຢູ່ເຮືອນປ້າໃບເນາະ ແລ້ວກໍເຮົາຊິສະໄພເພິ່ນ ອັນ ຄືເຈາະນ້ຳສ້າງບາດານໃຫ້ເພິ່ນທຸກຄົນ ເຮົາບໍ່ໄດ້ບອກເພິ່ນກ່ອນເນາະ. ເອົາ ທຸກຄົນ ຄລິບນີ້ເຮົາກໍຊິໄດ້ຈົບພຽງເທົ່ານີ້ເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີທຸກຄົນ.